ໂປຣໂມຊັນໃນຊ່ວງນີ້ ຜູ້ທີ່ຈັບຈອງດິນໃນຊ່ວງເປີດໃໝ່ ເຮົາຟຣີຄ່າຈົກໜອງປາໃຫ້ເນາະ. ຖ້າຈ່າຍຜ່ານເງື່ອນໄຂ 30% ຂອງມູນຄ່າ ເຮົາແຖມປານ້ອຍຈັ່ງຊີ້ປ່ອຍໃຫ້ພ້ອມພີ່ນ້ອງເຮົາເນາະ. ມີໂຄງການເປີດໃໝ່ຢູ່ໃກ້ໆຫ້ອງການເຮົານີ້ເນາະ ຢູ່ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ຜູ້ທີ່ຊື້ຈຳນວນ 20 ຄູນ 40 ຫຼືວ່າ 800 ຕາແມັດ ຢາກໄດ້ໜອງປາ ເຮົາຟຣີຄ່າຈົກໜອງປາ ແລະ ຕົກແຕ່ງບ້ານສວນໃຫ້ງາມໆ ຕາມຄວາມເໝາະສົມພີ່ນ້ອງເຮົາເນາະ. ລາຄາປ່ອຍໃຫ້ແທກເອົາຕາມໃຈກໍໄດ້ເນາະ ແມັດໜຶ່ງ 400,000 ກີບ ຫຼືຢາກເອົາເປັນລັອກເປັນຕອນ ພໍໄດ້ຕັ້ງເຮືອນກໍໄດ້ເນາະ ຕອນລະ 80 ລ້ານກີບເທົ່ານັ້ນ. ແລະ ໂປຣໂມຊັນເປີດໂຄງການໃໝ່ໃນ 15 ວັນນີ້ເນາະ ພີ່ນ້ອງເຮົາເນາະ. ຜູ້ໃດທີ່ຈ່າຍ 30% ເຮົາຈະມີສ່ວນຫຼຸດຢູ່ 10% ຂອງມູນຄ່າດິນ. ດິນແມ່ນຍັງເຮັດລັອກເຮັດຕອນບໍ່ທັນແລ້ວ ເນື່ອງຈາກວ່າຟ້າຝົນມັນບໍ່ເອື້ອອຳນວຍເນາະ. ຕອນນີ້ເຮົາຍັງປ່ອຍໃຫ້ແທກເອົາຕາມໃຈ ຈ່າຍຕາມວົງເງິນ ສ່ວນເຫຼືອຜ່ອນໄປເລີຍ 2 ປີ ຫາ 5 ປີ ພີ່ນ້ອງ. ຈອງໄວໆ ມາຈອງເອົາ ເປີດໂຄງການດິນຈັດສັນໃໝ່ ມີເງິນ 1 ລ້ານກີບ ມາຈອງໄວ້ 7 ວັນນະ. ຫຼືວ່າທ່ານຢາກຈັດໂປຣໂມຊັນເນາະ ຢາກໄດ້ໂປຣໂມຊັນ ຈ່າຍ 10 ລ້ານ ຜ່ອນໄປໄດ້ເລີຍ 2 ປີ ລາຄາເຕັມ 10 ຄູນ 20 80 ລ້ານກີບ. ສຸກສະບາຍດີພໍ່ແມ່ພີ່ນ້ອງເຮົາ ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ຄ້າຂາຍດິນ. ຂອບໃຈທຸກຊ່ອງທາງໃນການຕິດຕາມ. ຄຳສຸພາສິດເພິ່ນວ່າ ຄົນດຸໝັ່ນຂະຫຍັນຢູ່ໃສກະລຳບາກ ເພາະວ່າບໍ່ໄດ້ຢູ່ບໍ່ໄດ້ເຊົາລາຈັກເທື່ອ ພັດທະນາໄປເລື້ອຍໆ ທຸກໜ້າວຽກເນາະ ເພື່ອການຢູ່ລອດຂອງຄອບຂອງຄົວ ເພື່ອປາກເພື່ອທ້ອງ ເພື່ອພີ່ເພື່ອນ້ອງ ເພື່ອລູກເພື່ອຫຼານ. ມື້ນີ້ກໍຖືວ່າທີມງານ ຫຼືວ່າພໍ່ຄ້າຂາຍດິນນີ້ເອງ ກໍໄດ້ຈັດສັນໂຊນບ້ານສວນ ເພື່ອເພີ່ມພູນຜະລິດຜົນ ຫຼືວ່າສ້າງຜົນປະໂຫຍດກັບມັນຈາກບ້ານສວນເກົ່າທີ່ເຮົາມີໜອງປາ ມີຕູບ ມີສາລາຢູ່ ເຮົາກໍເລີຍເຮັດຈັ່ງໃດ ເຮົາໄດ້ວາງແຜນໄວ້ແລ້ວ ບໍ່ໄດ້ປະຕິບັດການ. ມື້ນີ້ທາງພໍ່ຄ້າກໍເລີຍສັ່ງໄກ່ພັນເຂົ້າມາເນາະ ໄກ່ພັນໄຂ່ເຂົ້າມາລອງລ້ຽງລອງເບິ່ງເນາະ ວ່າຈະໄດ້ຜົນຄືຈັ່ງວ່າບໍ່ ຕາມທີ່ວ່າໄກ່ຂີ້ລົງໄປກໍຈະໃຫ້ປາກິນ ປາຂີ້ລົງໄປກໍກຸ້ງກິນ ຫອຍກິນຈັ່ງຊີ້ ເຮົາກໍຈະໄດ້ເກັບຂາຍ ພໍໄດ້ຄ່ານ້ຳຄ່າໄຟເກື້ອກູນກັນໄປນຳ. ການສ້າງລາຍໄດ້ນີ້ມີຫຼາຍຮູບແບບ ພີ່ນ້ອງເຮົາ ຂໍແຕ່ເຮົາຂະຫຍັນເນາະ ແລ້ວກໍມີພື້ນທີ່ໃນການເໝາະສົມ ຫຼືວ່າວິຊາອາຊີບຕິດໂຕໄປ. ຖ້າວ່າເຮົາບໍ່ມີວິຊາອາຊີບຕິດໂຕໄປ ກໍຫັນຄືນມາວ່າເຮົາມີຕົ້ນທຶນຊີວິດແບບໃດ ຕົ້ນທຶນຊີວິດທີ່ມະຫາສານທີ່ຫຼາຍທ່ານທີ່ໄດ້ມາເນາະ ກໍຄືເປັນແຂນຂາທີ່ຄົບຖ້ວນສົມບູນນັ້ນລະ ພີ່ນ້ອງເຮົາ. ເຮົາກໍສັ່ງໄກ່ພັນໄຂ່ເຂົ້າມາ ພໍ່ກໍເຮັດທົດລອງລອງເບິ່ງເນາະ ທົດລອງລອງເບິ່ງໃນເນື້ອທີ່ຂອງເຮົາ 2,000 ປາຍກວ່າຕາແມັດ ກໍຖືວ່າໄລ່ປາຍ ທີ່ເມື່ອກ່ອນເຮົາກໍເຮັດລ້ຽງປູລ້ຽງປາກັບທີມງານຢູ່ ພໍໄດ້ຢູ່ໄດ້ກິນ. ຫຼັງຈາກນັ້ນປີນີ້ 2025 ເຮົາກໍເລີ່ມມາພັດທະນາມ່ອນໜອງປາ ເອົາລ້ຽງໄກ່ໄຂ່ລອງເບິ່ງເນາະ ລ້ຽງປານິນ ປາປາກ ປາໄນຈັ່ງຊີ້. ຄອກໄກ່ເຮົາກໍເຮັດແບບພື້ນຖານ ພື້ນຖານສາກ່ອນເນາະ ໃຊ້ງົບນ້ອຍໆ ລອງທາງເບິ່ງສາກ່ອນ ຖ້າມັນໄດ້ຜົນເຮົາຈັ່ງຊິລົງທຶນໃສ່ຕື່ມອີກ ພັດທະນາຄືໄປເລື້ອຍໆ ລອງຮຽນຮູ້ສຶກສາປະຕິບັດ ຖອດຖອນບົດຮຽນໄປເລື້ອຍໆ. ຝາກຕິດຕາມແດ່ເດີພີ່ນ້ອງເດີ ຜູ້ໃດທີ່ຢາກໄດ້ດິນປູກເຮືອນຈັ່ງຊີ້ນະ ກໍຕິດຕາມໄດ້ທຸກຊ່ອງທາງ. ຂອບໃຈຫຼາຍໆ. ໃສ່ນີ້ ຄອກເປັດໄຂ່ ແລ້ວກໍປ່ອຍປາດຸກ. ເຫື່ອບໍ່ໄຫຼ ບໍ່ໄດ້ເງິນຮ້ອຍພີ່ນ້ອງ ເຫື່ອບໍ່ຍ້ອຍ ບໍ່ໄດ້ເງິນພັນ. ເຫື່ອບໍ່ໄຫຼ ເຮົາບໍ່ໄດ້ເງິນຮ້ອຍ ເຫື່ອບໍ່ຍ້ອຍ ເຮົາບໍ່ໄດ້ເງິນພັນ ຕົ້ນທຶນຊີວິດມັນບໍ່ເທົ່າກັນ. ຄົນຖາມວ່າບ້ານຫົວຊຽງເຂດນອກ ບໍ່ແມ່ນເດີ ມັນເປັນໃນເມືອງ ເຂດຊານເມືອງ. ແລ້ວເບິ່ງຫົນທາງເຂົ້າບ້ານຫົວຊຽງນີ້ ອັນນີ້ແມ່ນໂນນທອງ ຕໍ່ໄປກໍເປັນຫົວຊຽງ. ອັນນີ້ມີໄຟເຍືອງທາງແບບນີ້ຈົນຮອດບ້ານຫົວຊຽງເລີຍ ທາງຄອນກຣີດຢ່າງນີ້ເລີຍ. ດິນບ້ານສວນໂຕນີ້ 40 ຄູນ 25 ພີ່ນ້ອງເຮົາ ເປັນໝູ່ບ້ານໃຫຍ່ ລ້ອມຮົ້ວໃສ່ຕານ້ຳມະກອກ ນ້ຳໄຟຄົບຖ້ວນແລ້ວ ພ້ອມປ່ອຍປາອີກ 500 ໂຕ ເປັນໝູ່ບ້ານຈຳນວນຫຼາຍພີ່ນ້ອງເອີຍ. ຕ້ອງການມີງົບ 150 ລ້ານ ມາຈ່າຍກ່ອນກໍຕັ້ງບ້ານຕັ້ງເຮືອນຢູ່ໄດ້ເລີຍ. ສ່ວນທີ່ເຫຼືອໃຫ້ເງື່ອນໄຂຜ່ອນໄດ້ 2 ປີ ຟຣີດອກເບ້ຍບັນດາເລີຍ. ເປັນໝູ່ບ້ານໃຫຍ່ ອ້ອມຂ້າງໃກ້ຄຽງ ໃກ້ກັບຫ້າຕະຫຼາດ ມາຊົມກັນເດີພີ່ນ້ອງເດີ. ສະບາຍດີ FC ທີ່ຕ້ອງການບ້ານສວນລັອກນີ້ ມື້ນີ້ຈະມາອະທິບາຍລາຍລະອຽດແຕ່ລະຂ້າງ ແລ້ວກໍລາຄາເຕັມໆ. ທີ່ຕັ້ງແມ່ນບ້ານຫົວຊຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນເປັນໝູ່ບ້ານໃຫຍ່ ມີຮ້ານຂາຍເຄື່ອງຢູ່ໃກ້ໆນີ້ເນາະ. ສຳລັບຂະໜາດດິນແມ່ນ 40 ຄູນ 25 ເດີພີ່ນ້ອງເດີ. ເຫຼືອດິນປູກສ້າງນີ້ 20 ຄູນ 21.80 ນະ ແລະ ຕົວໜອງປາພີ່ນ້ອງເຮົາເນາະ ຂະໜາດ 15 ຄູນ 20 ເນາະ. ມີຕົ້ນໄມ້ກິນໝາກປູກໃຫ້ແລ້ວເນາະ ມີນ້ຳບາດານເຈາະໃຫ້ເປັນທີ່ຮຽບຮ້ອຍ ອ້ອມຕາໜ່າງມະກອກເປັນທີ່ຮຽບຮ້ອຍນະ. ລາຄາຈ່າຍກ່ອນ 150 ລ້ານກີບ ເພື່ອມາປູກສ້າງປູກເຮືອນຢູ່ເນາະ. ລາຄາເຕັມໆແມ່ນ 395 ລ້ານກີບ ແຕ່ເຮົາມີເງື່ອນໄຂໃນການຈ່າຍຜ່ອນໄດ້ 2 ປີ. ລາຄານີ້ສາມາດຕໍ່ລອງກັນໄດ້ ຫຼຸດໄດ້ເນາະ ເງິນມາລາຄາປ່ຽນ ບັນດາທ່ານນະ.